ເຄື່ອງບິນມາແລ້ວ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກຄົນເດີ. ມື້ນີ້ຊິລອງມາເຊື່ອງເລື່ອງທ້າວວິນລອງເບິ່ງເນາະ ວິນລຽມເນາະ ໂອ້ ງ່າຍດີ. ໝອນແລ້ວກໍໂຕະ. ຕາມຄວາມເຫັນຂອງຂ້ອຍ ຕາມຄວາມເຫັນຂອງພູທອນວາໄລຕີເດີ ອັນນີ້ເດີ ເວລາທ້າວວິນລາວໄປເມືອງໄທນະ ໄປແຈກເຄື່ອງຢູ່ນຳປະຊາຊົນຄົນໄທນີ້ນະ ຕາມຄວາມເຫັນຂອງຂ້ອຍນີ້ ຂ້ອຍຢາກໃຫ້ທ້າວວິນນີ້ເວົ້າພາສາລາວລອງເບິ່ງນະເນາະ ບໍ່ຕ້ອງເວົ້າພາສາໄທດອກ. ມີຢາແກ້ປວດດ້ວຍ. ເວົ້າພາສາລາວນີ້ ບອກໃຫ້ເຂົາເຈົ້າຮູ້ເລີຍວ່າ ເອົານົມໃຫ້ນ້ອງກ່ອນ. ຄົນລາວ ພາສາລາວ ເຂົ້າໃຈກັນ. ແພມເພີດເອົາເປົ່າ? ເວົ້າຄວາມເປັນລາວ ເປັນຕົ້ນໂຕຂອງລາວ ຄົນລາວນີ້ແຫຼະ ບໍ່ຕ້ອງໄປເວົ້າພາສາໄທດອກ. ພໍ່ແມ່ພີ່ນ້ອງ ວິນມາແລ້ວ ຊີ້ນີ້ ມັນກໍເຂົ້າໃຈ ໄປຢູ່ເມືອງໄທ. ແຕ່ພູທອນຢາກໃຫ້ວິນນີ້ເວົ້າພາສາລາວເບິ່ງວ່າ ຄົນໄທເຂົາເຈົ້າຊິເຂົ້າໃຈບໍ່? ແລະອີກຢ່າງໜຶ່ງ ມັນຄືຊິສ້າງຄ່ານິຍົມ ຫຼືວ່າຄວາມສູງສົ່ງຂອງພາສາລາວເຮົາຂຶ້ນຕື່ມອີກ ໃນກັບຄົນໄທບາງຈຳພວກທີ່ແບບດູຖູກຢຽບຢາມຄົນລາວເຮົາມາຕະຫຼອດວ່າ ໂອ້ ໄອ້ລາວຢ່າງນັ້ນ ລາວຢ່າງນີ້ນະ ເຂົ້າໃຈບໍ່?